ກ້ຽວກຸ້ງ ເປັນກ້ຽວກຸ້ງ ກ້ຽວກຸ້ງ ກ້ຽວ ໂອ້ ຫຼາຍຢ່າງເດ້ນີ້ທຸກຄົນ ໃຜມັກກິນໝີ່ກ້ຽວ ແບບເກຣດເອເລີຍລະ. ອັນນີ້ມາແຕ່ໄທບໍ່? ມາແຕ່ໄທ. ໂອ້ ມາແຕ່ໄທ. ສ່ວນຫຼາຍຄັນມາແຕ່ໄທນີ້ຄົນຈະຢາກວ່າເຕັມເນາະທຸກຄົນເນາະ. ບັນຍາກາດນີ້ກະສູ້ໄທໄດ້ ສະຖານທີ່ແບບສະອາດ ຢາກງາມຕາດີ. ເສຍຢ່າງດຽວກໍຄືອາຫານບໍ່ຫຼາກຫຼາຍ ຫຼືວ່າຄືຢ່າງໜຶ່ງກໍຄົນລາວເຂົາບໍ່ກ້າເຮັດ ບໍ່ກ້າລອງວ່າແນວທີ່ແບບແປກໆເອົາມາຂາຍຫັ້ນນະ. ສະຫວັດດີຄັບ ສະບາຍດີແມ່ພີ່ນ້ອງເນາະ. ຕອນນີ້ເຮົາຢູ່ ແຄມຂອງ ແຄມຂອງ ຕະຫຼາດກາງຄືນທີ່ເປີດໃໝ່ຢູ່ປາກເຊ ອີກຈຸດໜຶ່ງທີ່ບໍ່ເຄີຍພາທຸກຄົນມາຈັກເທື່ອ. ຈຸດນີ້ຖືວ່າເປັນຈຸດທີ່ໂອເຄທີ່ສຸດໃນຕະຫຼາດກາງຄືນຢູ່ປາກເຊນະທຸກຄົນເນາະ ເພາະວ່າຢູ່ນີ້ເຂົາຈະຈັດແບບສະໄຕແບບໄທ ມີຟຸກຊອກຟຸກຊອງຢູ່ທັງຄັກແນ່. ອາຫານກໍເລີ່ມມີແບບຫຼາກຫຼາຍແດ່ ຕັ້ງແຕ່ຂ້ອຍຖ່າຍຄລິບໄປ ເຂົາກໍເລີ່ມແບບນຳມານຳໃຊ້. ຕອນເຮົາເຂົ້າມາ ເຮົາກໍມີເຫັນຮ້ານໝີ່ໜຶ່ງເນາະ ທີ່ລາວຮູ້ຈັກເຮົາ ລາວກໍເລີຍໃຫ້ເຮົາກິນຟຣີເບິ່ງ. ບັນຍາກາດກໍບໍ່ຮ້ອນບໍ່ໜາວ ໂອເຄທຸກຄົນເນາະ. ຢູ່ນີ້ຖືວ່າໂອເຄ ເພາະວ່າມີຟຸກຊອງ ແລ້ວກໍມີ LED ເນາະ. ໂອ້ ມື້ໃດແມນຢູເຕະໄວໆມາເບິ່ງນີ້ຄັກຢູ່. ແຕ່ວ່າຕອນນີ້ເຮົາມານີ້ ຮ້ານກໍມີປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຮ້ານເນາະທຸກຄົນ ມີຫຼາຍຮ້ານຢູ່ ແຕ່ສ່ວນຫຼາຍເຂົາມາເປີດກໍເລີ່ມແບບເຈັ້ງໄປນຳ. ຖືວ່າໂອເຄສຸດແຫຼະໃນຕະຫຼາດກາງຄືນທີ່ແຄມຂອງບ່ອນນະ ຕອນເຮົາໄປບ່ອນທີ່ພາທຸກຄົນໄປ ສ່ວນຫຼາຍກໍມີແຕ່ລູກໂສ້ລູກຊີ້ນ ແຕ່ວ່າຢູ່ນີ້ມັນກໍມີ ອາຫານກະບໍ່ຫຼາກຫຼາຍປານໃດເດ້. ມີຮ້ານ ມາຮ້ານພໍ່ໃຫຍ່ນີ້ເນາະ ພໍ່ໃຫຍ່ນີ້ ແມ່ໃຫຍ່ມາໝີ່ກ້ຽວ. ໂອ້ ສະບາຍດີໄດ້ເດີ ເພິ່ນເອົາກ້ຽວໃຫ້ຊີມເນາະ. ໃຜມາປາກເຊກໍມາແວ່ໄດ້. ມັນມີຫຍັງແດ່ນີ້? ໂອ້ ມາໝີ່ ເປັນບະໝີ່ກ້ຽວ ບະໝີ່ກ້ຽວ ບະໝີ່ກ້ຽວ ໝີ່ກ້ຽວ ກ້ຽວກຸ້ງ ເປັນກ້ຽວກຸ້ງ ກ້ຽວກຸ້ງ ກ້ຽວ ໂອ້ ຫຼາຍຢ່າງເດ້ນີ້ທຸກຄົນ ໃຜມັກກິນໝີ່ກ້ຽວ ແບບເກຣດເອເລີຍລະ. ອັນນີ້ມາແຕ່ໄທບໍ່? ມາແຕ່ໄທ. ໂອ້ ມາແຕ່ໄທ. ສ່ວນຫຼາຍຄັນມາແຕ່ໄທນີ້ຄົນຈະຢາກວ່າເຕັມເນາະທຸກຄົນເນາະ. ຄັນຮ້ານລາວນີ້ກໍເບິ່ງຕິ ຮ້ານລາວ ປິດ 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 ປິດ. ສ່ວນຫຼາຍຈະເປັນແບບມາແຕ່ໄທນີ້ ຮ້ານໝີ່ເພິ່ນ ໝີ່ກ້ຽວ. ໂອ້ ຊິໄດ້ຊີມໝີ່ກ້ຽວ ລາວໃຫ້ຊີມຟຣີເນາະທຸກຄົນເນາະ. ສອງ ອຸ້ຍ ໂຊນເບື້ອງນີ້ກໍມີ ໂຊນເບື້ອງນີ້ກໍມີເດີທຸກຄົນເດີ. ມີສອງຟາກ ຄືໂຕນີ້ຈະເປັນຟາກທາງກາງ ໂອ້ ໂຕນີ້ຈະເປັນຕຳສົ້ມ ຕຳສົ້ມທອດລູກຊີ້ນ. ສ່ວນຫຼາຍຈະຕຳສົ້ມທອດລູກຊີ້ນ ແບບຄ້າຍໆກັນເບິດ. ມີປະມານ 10 ຮ້ານ ສ່ວນຫຼາຍຈະເປັນຕຳສົ້ມທອດລູກຊີ້ນ. ຂ້ອຍຢາກໃຫ້ມັນຄົນມາຫຼາຍໆແບບໄທເວີຍ ໃຜມີວິທີແນະນຳແດ່ເດ້ ເຮັດຈັ່ງໃດໃຫ້ຄົນມາຫຼາຍ. ໝໍເບະ ໝໍເບະກໍມານຳເນາະ. ອັນໃດເບະ? ນີ້ ດຽວມື້ຮືເຮົາກໍຂ້າມໄປໄທ ດຽວຊິໄປຖ່າຍຕະຫຼາດກາງຄືນໃຫ້ທຸກຄົນເບິ່ງຢູ່ໄທເນາະ. ໄປຍາຍບັກວາລິນບໍ່ຢູ່ແມ່ນບໍ່? ເຫຼືອ 17 ມາພໍບິດ. ສ່ວນມັນກໍເປັນຕານັ່ງຢູ່ເນາະທຸກຄົນເນາະ ຄັນມັນບໍ່ໜາວມັນກໍໂອເຄຢູ່. ນີ້ເຫັນບໍ່ ມີຈໍແບບ LED. ໄປສັ່ງແມ່ເບຍ. ຮະ? ໄປສັ່ງເບຍ. ໃຜຊິກິນນຳ? ເຈົ້າ ບໍ່ໃຫຍ່ ບໍ່ອັນນັ້ນເດ້ ບໍ່ເປົ່າເດ້. ສ່ວນບໍ່ໃຫຍ່ມານີ້ບໍ່ຈັກ. ບໍ່ ເຂົາເວົ້າຜິດ ເຂົາເວົ້າ ເຂົາເວົ້າບໍ່ເປົ່າ. ໂຊນບໍ່ເປົ່າມາແລ້ວ ເຄມເບະ. ໂຊນກໍໂອເຄຢູ່ທຸກຄົນ ເພາະວ່າມັນເປັນແບບເຂົາຂາຍ ແຕ່ວ່າອາຫານນີ້ມັນບໍ່ຢາກຫຼາຍຢ່າງເດ້. ເບິ່ງເດ້ ອາຫານຊີດ ແລ້ວກໍມີກຸ້ງແຊ່ນ້ຳປາ ແລ້ວກໍພວກຍຳ ຕຳສົ້ມ ຕຳສົ້ມ ສ່ຳນີ້ແຫຼະອາຫານ. ໂອ້ ຢາກໃຫ້ຄົນໄທເວີຍ ສຳລັບໃຜທີ່ຂາຍເຄື່ອງ ລອງມາຂາຍເບິ່ງຢູ່ປາກເຊນີ້ເນາະ. ຄັນຄົນໄທມາຂາຍນີ້ ຮັບຮອງວ່າຄົນລົ້ນ. ກໍປະມານ ວັນທີຫຍັງເກາະ ເຂົາເປີດຕະຫຼາດ? ວັນທີ 9 ເດີທຸກຄົນ. ຖ້າເບິ່ງວັນທີ 9 ຊິມາຖ່າຍໃຫ້ທຸກຄົນເບິ່ງໃໝ່. ວັນທີ 9 ນີ້ຄົນໂຄດຫຼາຍ ເພາະວ່າມັນຈະມີແຕ່ຄົນໄທມາຂາຍວັນທີ 9 ຈະມີຄອນເສີດຍຸກ 90 ເນາະ ເຈມ ເຮືອງສັກ ຕະ ບອຍສະເກົາ ໂອ້ຍ ຫຼາຍຢ່າງຫຼາຍແນວ. ນີ້ເດ້ ນີ້ລາວມີນີ້ມາໃຫ້ຊີມເນາະ ຊີມເບິ່ງຕະ ນີ້ເດ້. ໂອ້ ມີທອດນີ້ ກຽວ ປຸງໄໝ? ໂອ້ ມາຍ ກອດ ມັນຫຍັງ ມັນຊິໄປຮອດໃສວະ? ມັນຊິໄປກິນອັນນັ້ນຕິ ກະດູກຕິ. ຫຍັງວະນີ້ວະ? ເລີ່ມແປກໆແດ່ແລ້ວນີ້ ໜ້າຈະເປັນໄກ່ຈໍບໍ່ວະ? ບໍ່ ບັກບ້າມັນຕ່າງເປັນບັກບ້າ. ຮະ? ບໍ່ແຕະ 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 ບໍ່ແຕະ. ລາວວ່າ ເຈົ້າຂອງຮ້ານລາວໃຫ້ຊີມຊື່ໆເນາະ ລາວວ່າຄັນບໍ່ແຊບມາດ່າເຂົາໂລດ ລາວວ່າ. ກິນບໍ່? ກິນໄໝເຈົ້າ? ບໍ່ເປົ່າຄົນງາມ. ປຸງໄໝ? ມາບໍ່ໄດ້. ກິນບໍ່ຕາ? ໄປ ຖ້າເຮົາກິນເບິດນະ ຂ້ອຍຕິຫຼິ້ນເບເບໄຕນີ້. ຊ່ວງນີ້ທີມງານກຳລັງມາເນາະທຸກຄົນເນາະ. ເສຍດາຍນະ ຄັນມາເປີດແບບ ຄັນຄົນມາຂາຍຫຼາຍໆ ຮູ້ບໍ່ສາເຫດທີ່ຄົນບໍ່ມາຂາຍຫຼາຍໆ ເພາະວ່າເຂົາແຍກກັນ. ວ່າເຂົາຈະເປັນຫຍັງຕ້ອງແຍກຈຸດຂາຍ? ມັນມີສອງບ່ອນ ຄືບ່ອນທຳອິດ ຄືຂ້ອຍພາທຸກຄົນໄປເດ້ ຢູ່ແຄມຂອງໂຕນະ ໂຕນີ້ຈະໂຊນຄົນລະຟາກກັບແຄມຂອງ. ແຕ່ເປັນຫຍັງຄົນຄືບໍ່ມາຫຼາຍ? ເນື່ອງຈາກວ່າມັນບໍ່ລວມກັນ ມັນເປັນສອງເຈົ້າຂອງ ເຂົ້າໃຈບໍ່? ມັນເປັນສອງເຈົ້າຂອງ ເປັນສອງເຈົ້າຂອງ ຄືແບບເຂົາບໍ່ຢາກມາຂາຍທັບກັນຫັ້ນນະ. ເວລາມາຂາຍໃກ້ໆກັນນີ້ ໂຊນນີ້ຈະໄດ້ຂາຍຫຼາຍກວ່າ ໂຊນນັ້ນບໍ່ໄດ້ຂາຍ. ແມ່ຄ້າກໍເລີຍບໍ່ພໍໃຈ ກໍເລີຍແບບ ຂ້ອຍມາໃກ້ໂຊນນີ້ ຂ້ອຍບໍ່ໄດ້ຂາຍ ກໍເລີຍຍ້າຍໄປຢູ່ຄົນລະໂຊນກັນ. ມັນກໍເລີຍໄກ ມີສາມສີ່ຕະຫຼາດຢູ່ປາກເຊ. ຄັນມາລວມກັນເບິດນີ້ ມັນກໍຊິເຮັດໃຫ້ຄົນມາຫຼາຍຂຶ້ນ ຄັນມາລວມກັນ. ແຕ່ວ່າອັນນີ້ມັນເປັນແບບເຂົາບໍ່ມາລວມກັນຫັ້ນ ເຂົາແຍກກັນ ບໍ່ຮູ້ວ່າເປັນຫຍັງຕ້ອງແຍກນີ້ແຫຼະ. ສາເຫດທີ່ແຍກກໍໜ້າຈະແມ່ນ ເວລາໃກ້ກັນ ບາງໂຊນໜຶ່ງບໍ່ໄດ້ຂາຍ ບາງໂຊນໄດ້ຂາຍ. ເພາະວ່າຄັນເຂົາແບບມີນ້ຳໃຈນຳກັນຫັ້ນນະ ຕ່າງຝ່າຍຕ່າງແບບຂາຍຂອງໃຜຂອງມັນ ແຕ່ວ່າມາເຮັດໃກ້ໆກັນ ມັນກໍຊິເຮັດໃຫ້ຕະຫຼາດໃຫຍ່ຂຶ້ນ ແລ້ວກໍເຮັດໃຫ້ຄົນຢາກມາທ່ຽວຫຼາຍຂຶ້ນ. ແຊບ ສາວວ່າແຊບ. ອັນໃດ? ຄືອັນເຊຟມັນເຮັດໃຫ້ກິນ. ໃຊ່ລະ ສູດມາແຕ່ຝັ່ງໄທເລີຍ ສູດ 38 ໃຊ້ໝົດເບກ ສູດ 38 ເລີຍ. ອັນນີ້ຫວາ ມິສເຕີນວນ ສັ່ງຊີມຟຣີເລີຍນີ້ລະຫວາ. ຮະ? ແຕ່ວ່າຄັນບໍ່ແຊບດ່າຂ້ອຍໂລດລະຫວາ. ດ່າເລີຍ. ໄດ້ຢູ່ ຄວາມລົງຂອງວາລິນ ມັນຊິລົງຫວາ? ຢ້ານຮອດໃສຫວາ? ຕອນນີ້ ຫວ່າງກີ້ນີ້ເຮົາໄດ້ຖ່າຍຄລິບເນາະທຸກຄົນເນາະ ພໍດີ ການຕະຫຼາດເຂົາເອີ້ນວ່າຫຍັງເກາະ ຫຍັງວະ ຜູ້ດູແລເຂົາເອີ້ນຫຍັງວະ ຜູ້ບໍລິຫານ ຜູ້ຈັດການ ຜູ້ຈັດການ ຜູ້ຈັດການນີ້ເຂົາເຫັນວ່າ ໂອ້ ບິກໃຫຍ່ມາຖ່າຍຄລິບຢູ່ນີ້ ປົກກະຕິຂ້ອຍກໍບໍ່ຄ່ອຍມາດອກ ລາວກໍເລີຍຈັດຊຸດພິເສດໃຫ້ ກໍຄືຂໍເປັນເຈົ້າມືອາຫານນີ້ເນາະ ລາວໃຫ້ກິນແຈ່ວເພຍຟຣີ ແມ່ນ ຄືເຮົາສັ່ງຫຍັງມື້ນີ້ລາວຈະແບບ ຮະ ໃສ? ໂອ້ ນີ້ ໂອ້ ເດ້ ຄືເຈົ້າຂອງຕະຫຼາດວ່າຊັ້ນຊະ ເຈົ້າຂອງຕະຫຼາດແບບບໍ່ເອົາເງິນກັບເຮົານຳ ມື້ນີ້ເພິ່ນມີເບຍລາວແຖມໃຫ້ ສອງທາວເວີ ຄືເມົາ ຄືໂຊນທາງໜ້ານີ້ ເຮົາຊິພາທຸກຄົນໄປຍ່າງເບິ່ງ ມັນຈະມີໂຟກຊອງ ສຳລັບໃຜທີ່ມາທ່ຽວປາກເຊ ເຂົາເວົ້າຄວາມຈິງເລີຍທຸກຄົນ ຄືຕະຫຼາດທີ່ເຄີຍເຫັນເປີດມາ ຄືຢູ່ນີ້ມັນໂອເຄກວ່າທຸກບ່ອນ ມັນມີເດ້ ເວທີມາດຕະຖານ ແລ້ວກໍມີບ່ອນເບິ່ງບານເບິ່ງເດ້ ພາເບິ່ງບ່ອນເບິ່ງບານນະ ແລ້ວທີ່ແລກທີ່ເຮົາຕ້ອງການ ບ່ອນເບິ່ງບານ ຮ້ານນີ້ມັນຍັງບໍ່ຢາກຫຼາຍປານໃດ ເນື່ອງຈາກວ່າບໍ່ຮູ້ວ່າ ສ່ວນຫຼາຍເຂົາເປີດແລ້ວເຂົາອັນນັ້ນໄປ ຄັນເປັນແບບ ຄັນຄົນໄທມາເປີດນີ້ມັນກໍໜ້າຈະຫຼາຍ ສະໄຕແບບໂຟກຊອງເນາະ ສຳລັບໃຜທີ່ແບບຢາກມານັ່ງຫຼິ້ນ ເບິ່ງບອກເບິ່ງບານ ວາເລັນທາຍຊິມາຮອດນີ້ກໍແນະນຳເນາະທຸກຄົນເນາະ ປາກເຊ ຄືບ່ອນນີ້ກໍໂອເຄສຸດແລ້ວກໍວ່ານະ ໂຊນທາງນີ້ແບບໃຜມັກຟັງເພງແບບແຮງໆ ຫ້ອງນ້ຳຊອກສະອາດດີສຸດແຫຼະ ເບິ່ງບານນະຄັກນະ ຄືບ່ອນນະແຄມຂອງຫາປວດຍ່ຽວ ມຶງຮູ້ບໍ່ ກູຕ້ອງຂີ່ລົດມາເຮືອນ ມັນໂຫດຫວາ? ສະຖານທີ່ຢູ່ນີ້ຖືວ່າໂອເຄເບິດ ເສຍດາຍຢ່າງດຽວກໍຄືອາຫານມັນບໍ່ຫຼາກຫຼາຍຄືໄທ ແມ່ນ ແມ່ນ ໂອ້ ບ້ານເຮົານີ້ເສຍແຕ່ບ່ອນດຽວນະ ແມ່ນ ເສຍບ່ອນແບບຄວາມຫຼາກຫຼາຍຂອງອາຫານ ຂອງສິນຄ້າ ບັນຍາກາດນີ້ກໍສູ້ໄທໄດ້ ສະຖານທີ່ແປນສະອາດ ຢູ່ທາງງາມຕາດີ ເສຍຢ່າງດຽວກໍຄືອາຫານບໍ່ຫຼາກຫຼາຍ ຫຼືວ່າຄືຢ່າງໜຶ່ງກໍຄົນລາວເຂົາບໍ່ກ້າເຮັດ ບໍ່ກ້າລອງວ່າແນວທີ່ແບບແປກໆເອົາມາຂາຍຫັ້ນນະ ເພາະວ່າສ່ວນຫຼາຍອາຫານມັນຈະຊ້ຳກັນ ປິດໄປນຳຫຼາຍກໍມີແຫຼະ ແລ້ວເຮົາມາເປີດຮ້ານນີ້ໂອເຄບໍ່ຈັກ ຄັນກຸ້ງເຕັ້ນກໍມາເປີດຢູ່ວຽງ ໂອ້ ຍ້າຍກັນຊື້ ແມ່ນ ແຕ່ເສຍດາຍມັນຫາກຸ້ງບໍ່ໄດ້ ມັນໄປພຸ້ນລະນະ ໄປນຳໝູ່ມັນລະ ໝູ່ໃໝ່ ນັກຮຽນເຂົາອຸ້ມມັນໄປເລີຍຫັ້ນນະ ຄົນທີ່ມັກໝາ ເບິ່ງເດ້ນີ້ ອັນນີ້ຄືຂອງແຈກຂອງແຖມເນາະທຸກຄົນເນາະ ຂ ພາະວ່າຮ້ານເພິ່ນວ່າກິນແລ້ວກະເວລາເຄຍບິນນະເອົາມາໃຫ້ຂ້ອຍ ຂ້ອຍກໍເລີຍແບບເອີ້ນໝູ່ເອີ້ນພີ່ນ້ອງມາຈົນເບິດບັດນີ້. ຍັງຕອນນີ້ກຳລັງເອີ້ນເຈ້ເດືອນກັບອີ່ພໍ່ກັບອີ່ແມ່ມາແຕ່ປາກຊ່ອງ. ກຳລັງຂີ່ລົດລົງມາ. ຖືວ່າກ້າວຂາອອກຖືກຈັງຫວະມື້ນີ້ ມາແລ້ວ ບໍ່ໄດ້ເສຍເງິນເນາະ. ຂອບໃຈຫຼາຍໆເດີ ບັນຍາກາດດີ ອາຫານແຊບ ແນະນຳບ່ອນນີ້. ເສຍຢ່າງດຽວຫັ້ນແຫຼະ ອາຫານມັນບໍ່ຫຼາກຫຼາຍ ບັນຍາກາດຍັງໄດ້ເບິດທຸກຢ່າງ. ທຳອິດວ່າຊິຊວນມານັ່ງກິນເບຍຊື່ໆນະ ນັ່ງກິນເບຍ ນັ່ງລົມກັນຫຼິ້ນຊື່ໆ. ກວ່າຄັນເຮົາມາໄວກວ່ານີ້ໜ້າຈະບໍ່ໄດ້ຟຣີ ດີແຫຼະ ມັນມາຖືກຈັງຫວະເດ້ ມັນກໍເລີຍໄດ້ແບບ ຊ່ວງເຂົາເດ້. ທຳອິດຫັ້ນ ກູຄິດວ່າເຂົາຊິມາລົມຫຍັງຮູ້ບໍ່? ຂໍລົມເດີ ກູຄິດວ່າ ເຫັນເຈົ້າຖ່າຍຄລິບຕອນກ່ອນວ່າ ມັນບໍ່ເປັນຕາມາປາກເຊມວ່າຊັ້ນ ກູຄິດວ່າເຂົາຊິເອົາເລື່ອງນີ້. ຂໍອະນຸຍາດເປັນເຈົ້າມືໄດ້ບໍ່? ໂອ້ ອັນນີ້ເຫັນດີນຳເລີຍວ່າຊັ້ນ ເຫັນດີສະຫາຍ. ເອົາເລີຍ ເອົາເດີ ມາອີກແລ້ວເນາະ ເອີ້ນວ່າຈຸ່ມໝໍ້ແມ່ນາງ ເຕົ້າດຽວກໍພໍ ເຕົ້າດຽວກໍໄດ້ນະ ເຕົ້າດຽວກໍໄດ້. ອັນນີ້ຈຸ່ມໝໍ້ແມ່ນາງເນາະທຸກຄົນເນາະ. ກິນແບບຊິວ ໆ ກັບບໍ່ຊິວແລ້ວນີ້ ເອົາຜັກລົງແລ້ວນີ້. ປວດຂາເດ້ເວີຍ. ໂອ້ຍ ບັກເບະ ມຶງກໍເລືອກສະຖານທີ່ແດ່ ມັນທີ່ອາຄາເດ້ແມ່. ເອົາຜັກກັບອັນນັ້ນລົງກ່ອນ ຊີ້ນມັນສຸກໄວຢູ່. ໂອເຄ ຂອບຄຸນຫຼາຍໆຄັບ ແຊບຫຼາຍ ແຊບຫຼາຍເດີຄັບເດີ. ລາວໃຫ້ກິນຟຣີເນາະທຸກຄົນເນາະ ຮ້ານນີ້ໃຫ້ກິນຟຣີ ແລ້ວກໍມີຮ້ານໜຶ່ງອີກ ເຈົ້າຂອງຕະຫຼາດ ແມ່ນເຂົາເຄຍບິນໃຫ້ເບິດທຸກຢ່າງ. ຂອບຄຸນຫຼາຍໆເດີ ສຳລັບໃຜຢາກມາທ່ຽວເນາະທຸກຄົນເນາະ ນີ້ແຫຼະ ຫຼືວ່າຄົນໄທຄົນໃດຢາກມາລົງທຶນກໍມາລົງທຶນໄດ້ເດີທຸກຄົນ. ເປີດຮ້ານ ຮ້ານຍັງບໍ່ຫຼາຍ ບັນຍາກາດດີເບິດທຸກຢ່າງ ທຽບເທົ່າກັບໄທ ເສຍຢ່າງດຽວກໍຄືອາຫານມັນບໍ່ທັນຫຼາກຫຼາຍຫັ້ນນະ. ຄັນມີຄົນມາຂາຍຫຼາກຫຼາຍນີ້ກໍ ໂອ້ ສຸດຍອດເລີຍ. ແລ້ວກໍກັບແບບໃນໃຈຂ້ອຍກໍຢາກໃຫ້ແບບທຸກຮ້ານມາລວມໂຕກັນຫັ້ນນະ ເພາະວ່າອັນນີ້ມັນມີຢູ່ສາມຈຸດທີ່ແຍກກັນຢູ່ແຄມຂອງນີ້ ຈຸດນັ້ນ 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 ແລ້ວກໍຈຸດນີ້. ແຕ່ກີ້ມັນລວມກັນເດ້ ແຕ່ວ່າແບບນັ້ນແຫຼະ ລວມກັນ ບາງຮ້ານຂາຍໄດ້ ບາງຮ້ານຂາຍບໍ່ໄດ້ ເຂົາກໍເລີຍແບບຢາກແຍກກັນຢູ່. ເອົ້າ ແຕ່ໃນໃຈຂ້ອຍກໍລວມກັນໃຫ້ຄັກຫັ້ນແຫຼະ. ບັນຍາກາດບ່ອນຈອດລົດ ສະຖານທີ່ຫຍັງກໍໂອເຄເບິດທຸກຢ່າງ. ບາຍບາຍທຸກຄົນ ເຈີກັນຄລິບໜ້າເດີ. ດຽວເຈີກັນຢູ່ໄທພຸ້ນແຫຼະ ຄລິບຕໍ່ໄປ.